ຫ້ອງນ້ຳພີ່ນ້ອງ ສຸດຍອດຫຼາຍ. ປາ ແຕ່ວ່າເຮົາມາເລາະຊື້ງົວນະພີ່ນ້ອງ ເບິ່ງງົວນະ. ງົວ ງົວເຖິກນີ້ບໍ່? ຕົວນອນນັ້ນ. 6 ລ້ານບໍ່? ເອົາເບິ່ງງົວພີ່ນ້ອງ ບັນຍາກາດ. ໂອ້ ຮະ ບັນຍາກາດບ້ານເຮືອນຂອງເຂົາເຈົ້າພີ່ນ້ອງ FC ເນາະ. ໂອ້ ພີ່ນ້ອງ ມາຊື້ງົວພີ່ນ້ອງ ວ່າຊິເຮັດງານເນາະ ບໍ່ຮູ້ວ່າລາຄາເທົ່າໃດເພິ່ນຊິຂາຍງົວພີ່ນ້ອງ. ອັນນີ້ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າ. ກໍເຮືອນມີແຕ່ເຮືອນແປນນີ້ພີ່ນ້ອງ ສ່ວນຫຼາຍແບບເຮືອນກໍ່ບໍ່ຄ່ອຍມີເນາະ ເພາະມັນລາຄາມັນສູງ ເຂົາເຈົ້າວ່າ ຖ້າມີເຮືອນກໍ່. ສາມໂຕໄລ່ມາງົວເດີ. ໂອ້ ເພິ່ນເອົາລ້ຽງງົວມາ ໄລ່ງົວມາແຕ່ພຸ້ນ ໄລ່ງົວນະພີ່ນ້ອງ. ສະບາຍເລີຍ ມັນເຂົ້າມາໂລດ. ໂອ້ ນີ້ພີ່ນ້ອງ ໂອ້ໂຫ 6 ລ້ານ ລາຄາ 6 ລ້ານ ກໍປະມານ 9000 ບາດບໍ່? ເພິ່ນ 9000 6 ລ້ານ 6 ລ້ານແມ່ນ 9000 9000 ເນາະ 9000 ບາດລະລາຄາ. ໂອ້ ດົງມັນໂຕ ດົງໃນ ດົງນີ້ແມ່ນ ມົນເຈົ້າ ມົນເຈົ້າເນາະ. ຕາດົງຕາໄມ້ນີ້ເນາະ. ໂອ້ ຫ້ອງນ້ຳຢ່າງຫຼູຫຼາຂະໜາດເນາະ. ໂອ້ ສີດຽວກັນອີກ ທາກະດົງ ສະໄຕລ໌ດຽວກັບເຮືອນ. ຄັກຂະໜາດເນາະ ບັນຍາກາດຂອງ ຫ້ອງນ້ຳຄັກ. ຕິດກະໂຫຼ ຊິທາສີຄັກໆອີກ ປ້າ. ງົວທີ່ເຮົາຊິຊື້ນະ ລາຄາປະມານ 9000 ບາດ. ຈັກໂລເຈົ້າ? ຈັກ ມັນກະຕີໃສ່ຕະແກງ ຈັກໂລໃສ່ອັນ 4 ໂລ ປະມານເດີ. ຍັງໄດ້ບໍ່ນີ້? ໂອ້ ໄດ້. ຄັນມັນເພນີ້ພໍແຮງນຳ ມາກາງຄືນເນາະ. ໂອ້ ໄດ້ນຳພີ່ນ້ອງ. ໂອ້ໂຫ ບັນຍາກາດ ພໍແຮງມາກ. ຄືເຮືອນ ບັນຍາກາດຂອງເຮືອນພີ່ນ້ອງ ຊິ ປ້າ ໜ້າຈໍໂທລະທັດປຶລຶເນາະ ມາເດ້. ເດີ ເປັບຊີເບິ່ນຫວາ ເປັບຊີເບິ່ນ. ສະເລະ ໄປຊື້ເຄື່ອງກ່ອນພີ່ນ້ອງ. ປ້າ ເບິ່ງຊິມີຫຍັງ ໄປເບິ່ງຫ້ອງນ້ຳລາວກ່ອນ. ປ້າ ຫ້ອງນ້ຳໃຫຍ່ອີ່ຫຼີ ຫຼູຫຼາຂະໜາດເລີຍຫ້ອງນ້ຳພີ່ນ້ອງ. ເບິ່ງພີ່ນ້ອງ FC ທາສີ ສີດຽວກັບເຮືອນເລີຍ ເຫັນບໍ່? ແຕ່ວ່າເຮືອນເບື້ອງນີ້ເຂົາຍັງບໍ່ທັນໄດ້ທາສີເນາະ ເຮືອນເຂົາເຈົ້າ ເຮືອນຂອງເຂົາເຈົ້າຕົວນີ້ເນາະ. ຫ້ອງນ້ຳ ເບິ່ງບັນຍາກາດຂອງໝູ່ບ້ານ ເປັນບ້ານຊົນເຜົ່າບຣູພີ່ນ້ອງເນາະ ຊົນເຜົ່າບຣູທີ່ເມືອງມະຫາໄຊ ບ້ານໂຄກ ເຂົາເອີ້ນວ່າ ບ້ານໂຄກຂີ້ໝິ່ນພີ່ນ້ອງ. ເຫັນບໍ່? ອັນນີ້ຄືບ້ານຂອງເຂົາເຈົ້າ ຫ້ອງນ້ຳເນາະພີ່ນ້ອງເນາະ. ພີ່ນ້ອງ ແຕ່ວ່າທຸກໆເຮືອນກໍຕ້ອງມີເລົ້າເຂົ້າເດ້ເນາະ. ໜ້າຈະເພິ່ນຈະກໍ່ເຮືອນຢູ່ລຸ່ມນີ້ແຫຼະພີ່ນ້ອງ. ໂອ້ ລ້ຽງໄກ່ບໍ່ນີ້? ໄກ່ໂຄງການແລ້ວນະ ນີ້ ເຂົາເຈົ້າລ້ຽງໄກ່ໂຄງການ ນີ້ໄກ່ໂຄງການນະ. ໄກ່ໂຄງການພີ່ນ້ອງ ໂຄງການເຂົາເຈົ້າເອົາມາໃຫ້ລ້ຽງ. ເອົາພີ່ນ້ອງ ຕໍ່ໄປເຮົາຈະມາ ຄລິບນີ້ກໍຂໍຈົບສ່ຳນີ້ກ່ອນ ຂອງບັນຍາກາດຂອງໝູ່ບ້ານເຮືອນຂອງເຂົາເຈົ້າພີ່ນ້ອງ FC ເນາະ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປ. ບັນຍາກາດຂອງບ້ານພີ່ນ້ອງ ນີ້ນ້ຳ ເບິ່ງນ້ຳ ເບິ່ງນ້ຳເຂົາສູບ ສູບມັນກໍຊິປະມານນັ້ນແຫຼະເນາະ. ນ້ຳອາບນ້ຳໃສ່ ນ້ຳອາບນ້ຳໃສ່ນຳກັນນັ້ນແຫຼະເນາະ. ໂອ້ 2016 ພຸ້ນບໍ? ນັ້ນເດ. ນ້ຳໃສ ສຸດຍອດພີ່ນ້ອງ ເບິ່ງຂົວ ພີ່ນ້ອງເຂົາຫຼາຍໝົດ. ອໍ ທີ່ຢູ່ໜ້າພຸ້ນເທິງພຸ້ນ ແບ່ງກັນແຕ່ເກົ່ານີ້. ໂອ້ ສຸດຍອດ ບ້ານເຮົາບໍ່ໄດ້ມີແລ້ວຄວາຍແບບນີ້ ໝົດແລ້ວ.